ທ່ານຜູ້ຊົມ, ສວນອາເມຊິງຕຳແຊບ ອີກໜຶ່ງສະຖານທີ່ທ່ອງທ່ຽວທີ່ກຳລັງໄດ້ຮັບຄວາມສົນໃຈຫຼາຍຈາກສັງຄົມ, ເຊິ່ງວ່າຕັ້ງຢູ່ບ້ານໜອງສອງຫ້ອງ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ກໍຢູ່ບໍ່ໄກຈາກຕົວເມືອງ, ເປັນສະຖານທີ່ທີ່ເໝາະສົມກວ້າງຂວາງສຳລັບນັກທ່ອງທ່ຽວທຸກລະດັບ. ທ່ານ ເຄນ ໄກຫາລາດ ເຈົ້າຂອງສວນອາເມຊິງຕຳແຊບ ໄດ້ກ່າວວ່າ ເມື່ອກ່ອນຕົນເອງເຄີຍເຮັດທຸລະກິດດ້ານອື່ນມາກ່ອນແລ້ວ, ແຕ່ກໍບໍ່ປະສົບຜົນສຳເລັດ, ຈຶ່ງໄດ້ຕັດສິນໃຈມາບຸກເບີກເນື້ອທີ່ດິນຈຳນວນ 1.5 ເຮັກຕາ. ໃນນັ້ນໄດ້ແບ່ງປູກດອກໄມ້ ເພື່ອເຮັດເປັນສວນໄວ້ໃຫ້ແຂກຄົນທີ່ມາໄດ້ມີຈຸດຖ່າຍຮູບ, ເຊິ່ງແຮງບັນດານໃຈມາເຮັດສວນດອກໄມ້ນີ້ ກໍຍ້ອນໄດ້ໄປທ່ຽວຊົມສວນດອກໄມ້ຢູ່ຕ່າງປະເທດ, ເລີຍມີແນວຄວາມຄິດມາເຮັດຢູ່ບ້ານຂອງຕົນເອງ, ກໍເລີຍສຶກສາຮຽນຮູ້ ແລະ ລົງມືເຮັດດ້ວຍຕົນເອງ, ເຫັນວ່າໄດ້ຮັບຜົນຕອບຮັບຈາກສັງຄົມເປັນຢ່າງດີ, ເນື່ອງຈາກເປັນສະຖານທີ່ທ່ອງທ່ຽວທີ່ມີການປະສົມປະສານກັນຢູ່ຈຸດດຽວ ທີ່ມີທັງບ່ອນທ່ຽວຊົມຄວາມສວຍສົດງົດງາມຂອງດອກໄມ້, ບ່ອນນັ່ງຫຼິ້ນ, ບ່ອນກິນອາຫານ ແລະ ເປັນບ່ອນພັກຜ່ອນສຳລັບເດັກນ້ອຍ. ສຳລັບດອກໄມ້ທີ່ນຳມາປູກກໍສະຫຼັບຊັບຊ້ອນປ່ຽນໄປແຕ່ລະປີ. ໃນປີນີ້ແມ່ນປູກດອກກະຈາຍ ແລະ ດອກດາວເຮືອງ, ເຊິ່ງແນວພັນນຳເຂົ້າຈາກປະເທດເພື່ອນບ້ານ. ຈະໃຊ້ເວລາປູກຢູ່ຫຼາຍເດືອນຈຶ່ງອອກດອກ ແລະ ຈະເບັ່ງບານພຽງແຕ່ 2 ເດືອນເຄິ່ງ ຫາ 3 ເດືອນເທົ່ານັ້ນ. ເຊິ່ງໄລຍະນີ້ດອກໄມ້ກຳລັງອອກດອກເບັ່ງບານເຕັມສວນຢ່າງສວຍສົດງົດງາມ, ມີທັງດອກບົວສີແດງ ແລະ ສີເຫຼືອງ ບານກະຈາຍເຕັມສວນ, ບວກກັບການຈັດສັນທີ່ເປັນລະບຽບຮຽບຮ້ອຍ, ຍິ່ງເພີ່ມຄວາມງົດງາມໄປຕື່ມອີກ, ດຶງດູດສາຍຕາຂອງນັກທ່ອງທ່ຽວຈຳນວນຫຼາຍເຂົ້າໄປຖ່າຍຮູບເກັບໄວ້ເປັນທີ່ລະນຶກ. ນອກຈາກໄດ້ຊົມສວນດອກໄມ້ທີ່ສວຍງາມແລ້ວ, ທາງສວນເຮົາຍັງມີອາຫານທີ່ແຊບໆຫຼາຍລາຍການ, ມີສະຖານທີ່ຈອດລົດທີ່ກວ້າງຂວາງ, ມີຫ້ອງນ້ຳສະອາດ, ມີບ່ອນນັ່ງຫຼິ້ນສຳລັບລູກຫຼານ ແລະ ມີສາລານັ່ງຫຼິ້ນກິນເຂົ້າຟັງເພງນຳອີກ. ກ່ອນຊິມາຕັ້ງຮ້ານນີ້ກໍມີແຮງບັນດານໃຈ ກໍຄືວ່າເຮົາມີເນື້ອທີ່ດິນຢູ່ 9 ໄຮ່ ເພື່ອຢາກໃຫ້ເຮັດບ່ອນຮັບແຂກຮັບຄົນ ກໍຄືວ່າຄວາມຄິດແຕ່ນ້ອຍເນາະ, ຄວາມຄິດແຕ່ນ້ອຍກໍຢາກມາເຮັດສວນເຮັດຫຍັງນັ້ນແຫຼະ, ເພາະຢາກເຮັດສວນແບບກະເສດ ແຕ່ວ່າທາງທ່ອງທ່ຽວເນາະ, ກໍລະຄ່ອຍມາລິເລີ່ມມັນຕັ້ງແຕ່ປີ 2020 ກ່ອນໂຄວິດໜ້ອຍໜຶ່ງ 2-3 ເດືອນນີ້ແຫຼະ. ໃນຮ້ານຂອງພວກເຮົາກໍມີດອກໄມ້ ແລ້ວກະເປັນຊິກເນເຈີຂອງມັນກະມີເປັນຂາຍປະເພດຕຳເນາະ, ຕຳ ແລ້ວກະມີອາຫານຕາມສັ່ງທຸກປະເພດແຫຼະ. ຕອນແລງພວກເຮົາກໍມີໂຊນຊີ້ນດາດ ພວກມາຮັບ ມີອາຫານເຄື່ອງດື່ມ ແລ້ວກະການບໍລິການກໍຄືມັນຈະມີກິດຈະກຳບາງຄັ້ງຄາວເນາະ ບາງມື້, ແຕ່ວ່າປີນີ້ຫັ້ນເຮົາບໍ່ທັນໄດ້ຈັດກິດຈະກຳ ເພາະວ່າມັນຈະສວນກັບອັນປຸນຈີຈຽງ ເຂົາເຈົ້າຫາກໍເລີກມື້ວານມື້ຊືນນີ້. ສ່ວນລາຄາເຂົ້າຊົມສວນດອກໄມ້ ຜູ້ໃຫຍ່ 30,000 ກີບ, ເດັກນ້ອຍ 20,000 ກີບ, ຜູ້ເຖົ້າ ແລະ ເດັກນ້ອຍຕ່ຳກວ່າ 5 ປີ ແມ່ນເຂົ້າຊົມໂດຍບໍ່ເສຍຄ່າ. ສ່ວນອາຫານກໍຈະມີຫຼາກຫຼາຍລາຍການໄວ້ບໍລິການລູກຄ້າໄດ້ເລືອກ, ຕົ້ນຕໍແມ່ນຕຳອາເມຊິງ, ພິຊຊາ, ປາໜຶ້ງບັກນາວ, ປາລາດພິກ, ຈືນລູກຂ່າງ, ປະເພດຍຳ, ເຂົ້າຜັດ ແລະ ອື່ນໆອີກຫຼາຍຢ່າງ ແລະ ທີ່ສຳຄັນລາຄາບໍ່ແພງ. ຍັງບໍ່ພໍເທົ່ານີ້, ທາງຮ້ານຍັງມີບໍລິການເຄື່ອງດື່ມ, ມີບຸບເຟຊີ້ນດາດ ລາຄາ 119,000 ກີບຕໍ່ໜຶ່ງຄົນ, ເລີ່ມເປີດເວລາ 16 ໂມງ 00 ເປັນຕົ້ນໄປ. ທີ່ຜ່ານມາ 30 ປີກະບໍ່ຄ່ອຍພຽງພໍ, ແຕ່ວ່າປີ 2025 2026 ເຮົາກໍໄດ້ມາຂະຫຍາຍໂຊນອີກສອງໂຊນເນາະ ທີ່ສາມາດຮອງຮັບແຂກໄດ້ປະມານເກືອບ 1,000 2,000 ຄົນລະຕໍ່ມື້ເນາະເຈົ້າ. ເຊີນຊວນອັນແຂກທຸກທ່ານລະເນາະ ເຂົ້າມາຫຼິ້ນສວນອາເມຊິງຂອງພວກເຮົາ ກໍຍັງມີໂຊນເດັກນ້ອຍຫຼິ້ນເນາະ ກໍໂຊນລົດຊິງເນາະ, ພວກເຮົາກໍຊິເພີ່ມສະປຣິງບອດ ເພີ່ມເຄື່ອງຫຼິ້ນເດັກນ້ອຍເຂົ້າມາເພີ່ມຕື່ມເນາະເຈົ້າ. ເຮົາກໍສາມາດຈັດງານລ້ຽງໄດ້ປະມານແຂກ 200 ຄົນເນາະເຈົ້າ, ສາມາດຮັບໄດ້ເນາະເຈົ້າ. ບໍ່ວ່າຈະເປັນອາຫານຕາມສັ່ງ ຫຼືວ່າຈະກິນແບບບຸບເຟກໍໄດ້ເຈົ້າ. ສະນັ້ນ, ເພື່ອໃຫ້ນັກທ່ອງທ່ຽວໄດ້ສຳຜັດໃນການທ່ຽວຊົມດອກໄມ້ຢູ່ຕະຫຼອດປີ, ສວນດອກໄມ້ກໍກຳລັງປູກດອກດາວເຮືອງຕື່ມອີກປະມານ 2 ເຮັກຕາ. ຖືວ່າມາສວນອາເມຊິງຕຳແຊບ ແລ້ວກິນອາຫານແຊບ, ໄດ້ຊົມດອກໄມ້ຕະຫຼອດທັງປີ ແລະ ໃນອະນາຄົດຈະມີແຜນທີ່ຈະປູກໃຫ້ຫຼາຍສີສັນຂຶ້ນຕື່ມອີກ. ພ້ອມນັ້ນຍັງຈະໄດ້ມີການປັບປຸງພັດທະນາສວນໃຫ້ມີສິ່ງແປກໃໝ່ຢູ່ຕະຫຼອດ.